ອ້າຍເພິ່ນລະໄປແຫຼະເນາະ. ໂດຍ. ລົມກັບເຈົ້າ ແລ້ວເຈົ້າໄປບອກກັບອັນຜູ້ເປັນຜົວເດີ. ໂດຍ. ເນາະ ອັນເຮົາຢາກຖາມກ່ອນເນາະ ອັນຍິນດີທີ່ຈະໃຫ້ພວກເຮົາພາໄປຮັກສາຢູ່ບໍ່? ແມ່ນລະ. ຍິນດີຢູ່ເນາະ. ໂດຍ. ພີ່ນ້ອງເອີຍ ທາງພໍ່ຍິນດີ. ຖາມກ່ອນ ຖາມຄວາມ ອັນຄວາມເພິ່ງພໍໃຈກ່ອນເນາະ. ໂດຍ. ພວກເຮົາກະເປັນສະພານບຸນເພິ່ນໃຫ້ອີກທອດໜຶ່ງເນາະ ຜູ້ເພິ່ນມີກຳລັງຊັບຢູ່ທາງນອກພຸ້ນເນາະ ເພິ່ນສົ່ງມາໃຫ້ ພວກເຮົາກະຊິພາບັກຫຳນີ້ໄປປິ່ນປົວເນາະ. ເພິ່ນຊ່ອຍ ລ່າສຸດນີ້ເພິ່ນຝາກງົບໃນການພານ້ອງເພິ່ນໄປປິ່ນໄປປົວນີ້ເນາະ. ເພິ່ນມອບງົບໃຫ້ເງິນກີບເຮົາ 12 ລ້ານເດີເອື້ອຍເນາະ. ມີງົບໃນການຮັກສານ້ອງເພິ່ນແລ້ວ ຕອນນີ້ນຳບ່າວຈັນນີ້ມີຢູ່ 12 ລ້ານເດີ. ໂດຍ. ມາມື້ແລງບອກຜົວເຈົ້ານຳ. ໂດຍ. ເນາະ ເພິ່ນມີງົບໃຫ້ຮັກສາບັກຫຳເຮົາແລ້ວຊັ້ນເດີ. ໂດຍ. ເນາະ. ພີ່ນ້ອງເອີຍ ໂອ້ ດີໃຈບໍ່ເອື້ອຍ ດີໃຈບໍ່? ດີໃຈ. ຊິຈະພານ້ອງເພິ່ນໄປປົວໄດ້ແລ້ວບັດນີ້. ໂດຍ. ແຕ່ກ່ອນບໍ່ມີເງິນເນາະ. ໂອ້ຍ ຄືບໍ່ພາເພິ່ນໄປຫາໝໍ? ໄປຫາໝໍກໍບໍ່ມີເງິນ ເບິ່ງໄປຫຼາຍໆ. ໂອ້ຍ ແມ່ເບິ່ງໜ້າມັນແບບນີ້ ມີແຕ່ພັດແຕ່ວີເບິ່ງແບບນີ້ ເຫັນນ້ອງ ເຫັນໄຫ້ນ້ອງເພິ່ນເຈັບກະເບິ່ງໄປຊີ້ແຫຼະ. ເບິ່ງໄປຊີ້ແຫຼະ ມັນໄຫ້ກໍໄຫ້ນຳມັນ. ກາບທັກທາຍເນາະພີ່ນ້ອງເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ຕັດພາບມາທາງພີ້ຄືເກົ່າ ຕໍ່ຈາກ EP ກ່ອນພີ່ນ້ອງເນາະ ທີ່ທາງບ່າວຈັນໄດ້ເຂົ້າມາຖ່າຍທຳເນາະ ນ້ອງນ້ອຍຄົນໜຶ່ງເນາະ ເຊິ່ງເພິ່ນມີຊື່ວ່ານ້ອງນ້ຳເຜິ້ງວ່າຊັ້ນພີ່ນ້ອງເອີຍເນາະ ທີ່ວ່າເຄາະຮ້າຍ ສະຫຼຸດແລ່ນລົ້ມເຂົ່າແຕກວ່າຊັ້ນຊະພີ່ນ້ອງເອີຍເນາະ. ເຂົ່າແຕກເຂົ່າຫັກ ເກີດໃຫ້ອັກເສບ ແລ້ວກໍບວມ ແລ້ວກະເຈັບທໍລະມານວ່າຊັ້ນຊະພີ່ນ້ອງເອີຍເນາະ. ແລ້ວກະແຂນກະຄ່ອນຂ້າງຈະແບບວ່າອັກເສບຄືກັນ ອັນນີ້ກໍໄດ້ພີ່ນ້ອງເອີຍເນາະ ແບບວ່າຈົນບວມໄປເລີຍເນາະ ເຄສໜຶ່ງວ່າຊັ້ນຊະ ກະຖືວ່າເປັນເຄສທີ່ໜັກໜ່ວງ ແລະກະຖືວ່າໜ້າສົງສານເນາະ ໃນຕອນນີ້ວ່າຊັ້ນຊະພີ່ນ້ອງເອີຍເນາະ. ແລ້ວກະ ຫຼັງຈາກລົງຄລິບໄປບໍ່ດົນເນາະ ບໍ່ຮອດຊົ່ວໂມງໜຶ່ງພີ່ນ້ອງເອີຍເນາະ ກະມີທາງແມ່ໃຈພະໃຈບຸນປະຈຳຊ່ອງຂອງບ່າວຈັນໂດຍຕະຫຼອດມາຄືເກົ່າເດີພີ່ນ້ອງເດີເນາະ. ກ່ອນອື່ນກໍຕ້ອງຂໍຂອບມົກຂອບໃຈຂອບພະຄຸນເນາະ ແທນຄອບຄົວຂອງນ້ອງນ້ຳເຜິ້ງພີ່ນ້ອງເອີຍເນາະ ສົ່ງເຖິງທາງແມ່ເນາະ ຈາກທາງຝຣັ່ງເສດພີ່ນ້ອງເອີຍເນາະ ແມ່ທ່ານເກົ່າທ່ານເດີມເດີພີ່ນ້ອງເອີຍເນາະ ແມ່ໃຈດີ ແມ່ວັນສຸລິເພັດ ຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກະແມ່ເພິ່ນໄດ້ເບິ່ງໄດ້ຊົມແລ້ວກະ ໂອ້ຍ ວ່າຊັ້ນເນາະ ເຫັນແລ້ວກະອົດອີ່ດູຕົນບໍ່ໄດ້ວ່າຊັ້ນພີ່ນ້ອງເອີຍ. ແມ່ເພິ່ນກະ ໂອ້ຍ ເນາະ ໜ້າຊິເຫັນໄວກວ່ານີ້ເນາະ ຈົນນ້ອງເພິ່ນຈົນຈ່ອຍເດືອງເຟືອງຫຼອບເນາະ ທໍລະມານເກືອບ 3 ເດືອນວ່າຊັ້ນຊະພີ່ນ້ອງເອີຍ ຕັ້ງແຕ່ເດືອນ 1 ເນາະ ຄືບໍ່ລົງໄປຂໍຄວາມຊ່ວຍເຫຼືອເດ້ວ່າຊັ້ນພີ່ນ້ອງເອີຍເນາະ. ແມ່ເພິ່ນກໍຊ່ອຍນີ້ຢູ່ບ້ານນີ້ປະຈຳເນາະ. ແນວໃດກໍແລ້ວແຕ່ພີ່ນ້ອງເນາະ ມື້ນີ້ແມ່ເພິ່ນເບິ່ງເພິ່ນຊົມແລ້ວກະສົ່ງການຊ່ວຍເຫຼືອເຂົ້າມາພີ່ນ້ອງເອີຍເນາະ. ຢາກໃຫ້ທາງບ່າວຈັນນີ້ນຳພາ ຫຼືວ່າສົມທົບກັບໝູ່ເພື່ອນເນາະ ນຳສົ່ງໂຕນ້ອງເພິ່ນໄປຮັກສາວ່າຊັ້ນຊະພີ່ນ້ອງເອີຍເນາະ ເພື່ອຈະບໍ່ເຈັບປວດທໍລະມານວ່າຊັ້ນຊະພີ່ນ້ອງເອີຍເນາະ. ກໍຕ້ອງຂໍຂອບມຸກຂອບໃຈເດີແມ່ເດີເນາະ ສຳລັບຍອດເງິນວົງເງິນທີ່ແມ່ເພິ່ນສົມທົບມາເປັນເບື້ອງຕົ້ນເນາະພີ່ນ້ອງເນາະ. ກະຊິຂໍອະນຸຍາດແຈ້ງ FC ແຈ້ງໝູ່ແຈ້ງພວກອີກກໍແລ້ວກັນພີ່ນ້ອງເອີຍເນາະ ກະຈຳນວນ 12 ລ້ານເດີພີ່ນ້ອງເດີເນາະ. ແມ່ວັນສຸລິເພັດເຮົາເພິ່ນຮ່ວມສົມທົບໃນງົບຮັກສານ້ອງນ້ຳເຜິ້ງເພິ່ນນີ້ວ່າຊັ້ນຊະເນາະ. ຖ້າວ່າເນາະພີ່ນ້ອງເນາະ ງົບສ່ວນນີ້ ຖ້າງົບມັນບໍ່ເຖິງເນາະ ໃຊ້ງົບບໍ່ເບິດຈຳນວນເນາະ ແມ່ເພິ່ນກະໃຫ້ແຈ້ງວ່າ ແມ່ເພິ່ນຊິພິຈາລະນາຊ່ອຍເຫຼືອແນວອື່ນເນາະ ຫຼືວ່າຊິເອົາໄປຊ່ອຍເຫຼືອເຂດຄອບເຂດອື່ນເນາະ ຖ້າງົບມັນເຫຼືອເນາະ ພີ່ນ້ອງເນາະ. ຖ້າໃນກໍລະນີ ຖ້າມັນບໍ່ພໍເນາະ ແມ່ເພິ່ນກະຊິເບິ່ງໄປເລື້ອຍໆ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເບິ່ງ FC ເບິ່ງ ສົມທົບກັບທ່ານໃຈດີອື່ນໆອີກ ວ່າຊັ້ນຊະ. ທາງຊ່ອງຂອງບ່າວຊຽງກະມີ ແລ້ວກະບ່າວບຸນບ້ານປ່າກະມີ ພີ່ນ້ອງເອີຍເນາະ. ແຕ່ວ່າຕາມທີ່ທາງບ່າວຈັນວ່າ ຖ້າໄດ້ນຳສົ່ງໄປທາງຫວຽດນີ້ ໂອ້ ລະດັບເກືອບ 10 ກວ່າລ້ານພຸ້ນແຫຼະ ພີ່ນ້ອງເອີຍ 10 ຫຼືວ່າ 20 ລ້ານໄດ້ແຫຼະເນາະ. ເພາະວ່າເຮົາໄປຕ້ອງໄດ້ນອນ ແລ້ວກະຄ່າເດີນເລື່ອງ ຄ່າຫືດຄ່າຢາ ແລ້ວກະຄ່າພັກພົງພັກພື້ນ ຄ່າຫ້ອງຄ່ານອນ ໂອ້ຍເນາະ ກະລາວໆ ບ່າວຈັນຄິດວ່າລະດັບ 10 ກວ່າລ້ານ ຫຼືວ່າ 20 ໄດ້ເນາະ ນະ ພີ່ນ້ອງເອີຍ. ຖ້າມີຈຳນວນເງິນຄົບຈຳນວນນີ້ແລ້ວ ກະອາດຈະພຽງພໍຢູ່ຕໍ່ການຮັກສາ ວ່າຊັ້ນຊະ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ທາງບ່າວຈັນເຂົ້າມາແຈ້ງຂ່າວດີທາງຄອບຄົວລາວກ່ອນ ພີ່ນ້ອງເນາະ ແຈ້ງ FC ໄວ້ກ່ອນວ່າມີງົບ 12 ລ້ານເດີ ພີ່ນ້ອງເນາະ. ເອົາ ສາທຸເນາະ ຂໍຂອບພະຄຸນທາງແມ່ເນາະ ແມ່ວັນ ສຸລິເພັດເດີເນາະ ແມ່ ທ່ານມາສ່ຳນີ້ເນາະ ພີ່ນ້ອງເນາະ. ກໍຂໍໃຫ້ຜົນບຸນຜົນກຸສົນເນາະ ພີ່ນ້ອງເນາະ ທີ່ຊ່ວຍຄູ່ຊ່ວຍຄົນເນາະ ໃຫ້ກັບຄືນຫາແມ່ເດີເນາະ ຮ້ອຍເທົ່າພັນເທົ່າພຸ້ນເດີແມ່ເດີເນາະ. ຂໍໃຫ້ເປັນທານທິບທານແກ້ວ ທານໄປແລ້ວໃຫ້ໄດ້ຄືນຄືເກົ່າເດີແມ່ເດີເນາະ. ເອົາ ສາທຸ ພີ່ນ້ອງເອີຍ. ມື້ນີ້ທາງບ່າວຈັນຊິມາແຈ້ງຂ່າວໆດີໆ ໃຫ້ທາງຄອບຄົວຂອງນ້ອງນ້ຳເຜິ້ງໄດ້ຮັບຮູ້ນຳກັນໄວ້ກ່ອນເນາະ. ພີ່ນ້ອງ ເພິ່ນຊິດີອົກດີໃຈສ່ຳໃດ ໄປເບິ່ງໄປຊົມພ້ອມກັນເລີຍເນາະ. ເນາະ ພີ່ນ້ອງເນາະ ກໍຖືວ່າກັບເຂົ້າມາຫາຄອບຄົວຂອງນ້ອງເພິ່ນອີກລອບໜຶ່ງເນາະ. ເຈົ້າ ເຮືອນຊານບ້ານຊ່ອງກໍໄດ້ເປ່ເພຫັກປະຫຼັກປັກພັງ ພີ່ນ້ອງເນາະ. ທາງບ່າວຊຽງເພິ່ນດຶງມື້ກີ້ນີ້ກໍຫຼຸດຕົບລົງຕາລ່າງໂລດ. ໂອ້ຍ ພີ່ນ້ອງເອີຍເນາະ ກະເປັນເຮືອນທີ່ຕັ້ງໄວ້ຊື່ໆ ພີ່ນ້ອງເອີຍເນາະ. ສຳລັບອັນນີ້ຕົວບ້ານ ອັນນີ້ເຮົາເອົາໄວ້ກ່ອນ ພີ່ນ້ອງເອີຍເນາະ ຊ່ອຍຄົນກ່ອນວ່າຊັ້ນຊະເນາະ. ເລື່ອງບ້ານເລື່ອງເຮືອນເລື່ອງຊານເລື່ອງບ່ອນພັກອາໄສນີ້ຈັ່ງວ່າກັນທີຫຼັງ. ໂອ້ ນີ້ ລະມັດລະວັງກ່ອນ ພີ່ນ້ອງເອີຍເນາະ. ໃສເດ້ ແມ່ເພິ່ນຢູ່ຄືເກົ່າຢູ່ບໍ່ເນາະ? ປ້າ ຄວັນຟືນຄວັນໄຟກໍລຸກກຸກກົວຢູ່ ພີ່ນ້ອງເອີຍ. ກຳລັງໜຶ້ງເຂົ້າບໍ່ເອື້ອຍ? ນີ້ພີ່ນ້ອງເອີຍເນາະ ເພິ່ນກຳລັງເຮັດໜຶ້ງເຂົ້າເປົ່າໄຟຢູ່ເນາະ. ເນາະ ອ້າວ ພີ່ນ້ອງເອີຍ ໃສບັກຫຳ ປຶບ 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 ໂອ້ ສະບາຍດີເນາະ. ນົບມືສະບາຍດີໄດ້ບໍ່ ປ້າລຸງໄດ້ບໍ່? ເນາະ ໂອ້ຍ ພີ່ນ້ອງເອີຍເນາະ ເປັນຄົນເກັ່ງຢູ່ເນາະ ພຽງແຄ່ນ້ອງເພິ່ນໂຊກຮ້າຍຊື່ໆເນາະ. ໜ້າຊິເປັນເດັກນ້ອຍທີ່ສະຫຼາດຫຼັກແຫຼມຢູ່ເນາະ. ແຕ່ວ່າບໍ່ໄດ້ຮຽນເນາະເອື້ອຍເນາະ. ບໍ່. ໂອ້ ບໍ່ໄດ້ຮ່ຳບໍ່ໄດ້ຮຽນຊ້ຳ. ນ້ຳອາບຢູ່ບໍ່ນີ້? ອາບແລ້ວ. ອາບແລ້ວບໍ່? ໂດຍ. ໂອ້ ອາບຢູ່ນີ້ບໍ່? ອາບຢູ່ນັ້ນ. ສົ້ງກໍສົ້ງຕົວເກົ່າ ເສື້ອຕົວເກົ່າແທ້. ມີອີກຢູ່ບໍ່ເສື້ອ? ຍັງບໍ່ມີ ສອງຜືນ. ມີເທົ່ານີ້ສົ້ງເສື້ອນະ. ໂດຍ. ອ້າຍ ພີ່ນ້ອງເອີຍເນາະ. ໂອ້ ຟັງເບິ່ງ ຟັງເບິ່ງ ມື້ແຈ້ງຫູແຈ້ງຕາ ມື້ໜ້າມື້ໃນກ່ອນ ດຽວວ່າຊິຊື້ເສື້ອມາໃຫ້ເດີ ຫຳເດີເນາະ. ເອີຍ ເປັນຈັ່ງໃດ ກິນຢາແລ້ວ ເປັນຈັ່ງໃດລູກ ເປັນຈັ່ງໃດ? ກິນຢາແລ້ວ ອັນ ຍັງເຈັບຢູ່ບໍ່? ໄຄແນ່ບໍ່? ໄຄແນ່ຢູ່ເນາະ. ເນາະ ເພິ່ນວາງຫືດວາງຢາ ຢານີ້ຊິມີຢາບຳລຸງ ເພາະວ່າທາງບ່າວຊຽງເພິ່ນແຈ້ງມາວ່ານ້ອງເພິ່ນມັນຈ່ອຍເນາະ ຂາດສານອາຫານເຫຼືອງວ່າຊັ້ນ ພີ່ນ້ອງເອີຍ. ແລະທາງແພດ ອັນ ຄລີນິກລາວຫວຽດເພິ່ນໄດ້ຈັດຢາບຳລຸງໃຫ້ເນາະ ບຳລຸງ ແລ້ວກະຢາແກ້ປວດ ພີ່ນ້ອງເອີຍເນາະ. ຖືວ່າຫົວເຂົ່ານ້ອງເພິ່ນກະ ໂອ້ ພີ່ນ້ອງເອີຍເນາະ ບວມ ມັນ ອັນນີ້ມັນແຕ່ກ່ອນໃຫຍ່ກວ່ານີ້ບໍ່ເອື້ອຍ? ໂອ້ ແຕ່ຕະບິດມັນເປັນນັ້ນໃຫຍ່ກວ່ານີ້. ໂອ້ ອັນນີ້ມັນແວບແລ້ວ ອັນນີ້ເນາະ. ຕົວນີ້ມັນລົງແລ້ວ ນີ້ມັນແວບແລ້ວ. ແຕ່ກ່ອນນີ້ໂປໂຄໂລແລ້ວແຫຼະນີ້ເນາະ. ທໍລະມານ ໂອ້ຍ ບັກຫຼ້າເອີຍເນາະ. ທໍລະມານ. ກິນເຂົ້າແລ້ວບໍ່ລູກ? ມື້ນີ້ກິນໄດ້? ກິນແລ້ວ ກິນຕົ້ມປາ. ເນາະ ຜູ້ໃດແນ່ມາຫາບໍ່? ມື້ນີ້ຜູ້ໃດມາຫາແນ່? ອັນ ບ່າວບຸນແລ້ວ. ອໍ ບ່າວບຸນບ້ານປ່າກໍເຂົ້າມາແລ້ວ. ໂດຍ. ພີ່ນ້ອງເອີຍເນາະ ບ່າວບຸນບ້ານປ່າເພິ່ນກໍເຂົ້າມາແລ້ວເນາະ. ເພິ່ນມອບຫຍັງແນ່? ເຂົ້າສານເປົາໜຶ່ງ. ໂອ້. ອັນນີ້ ເນາະ ກັບໝີ່ກັບນົມ ໂດຍ ເນາະ. ນ້ຳດື່ມອີກ ກິນຫຼາຍໆເດີ ບັກຫຳເດີ ນ້ຳເດີ. ກິນນ້ຳຫຼາຍໆ ອາກາດມັນຮ້ອນເນາະ. ໂອ້ ມີເຂົ້າກະສອບໃຫຍ່ໄວ້ກິນ ບາດນີ້ພໍ່ຄືຊິດີໃຈແລ້ວເນາະ. ໂດຍ. ໄປທາງໃດລະພໍ່ລາວ? ໄປຂຸດອຸ່ນ. ເອົາ ໄປຫາກິນອີກລະ? ໄປກັບນ້ອງເຂີຍ. ໂອ້ ບໍ່ໄດ້ຢູ່ເນາະພໍ່ລາວນີ້. ຢູ່. ຕາຍ ພີ່ນ້ອງເອີຍ ຈັ່ງພໍ່ຈັ່ງວ່າບໍ່ເຫັນຢູ່ເຮືອນຢູ່ຊານຈັກເທື່ອເນາະ ໄປຕະຫຼອດ. ໄປຕະຫຼອດ. ຢ້ານລູກຫິວ ຢ້ານລູກອັນນັ້ນ. ໂດຍ. ມີລູກຊາຍສາມຄົນ ພີ່ນ້ອງເອີຍ. ໂດຍ. ຊື່ນ້ອງເພິ່ນນັ້ນແມ່ນນ້ອງນ້ຳເຜິ້ງບໍ່? ໂດຍ. ນ້ອງນ້ຳເຜິ້ງ. ເປັນຫຍັງຄືເອີ້ນລາວຊື່ນ້ຳເຜິ້ງ? ໄດ້ອອກມາແລ້ວຈັ່ງເອີ້ນລາວນ້ຳເຜິ້ງເລີຍບໍ່? ໂດຍ. ໂອ້ ຕາມຊື່ໃກ້ພໍ່ ໃກ້ພໍ່. ພໍ່ຊື່ແນວໃດ? ພໍ່ຊື່ເກິ່ງ ຊື່ເກິ່ງ. ໂດຍ. ເກິ່ງເຜິ້ງເນາະ. ບ່າວເຜິ້ງກໍບໍ່ປານເດ້ນີ້. ຊື່ເກິ່ງ ຊື່ເຜິ້ງ. ພີ່ນ້ອງເອີຍເນາະ ຂໍອະນຸຍາດຖາມເລື່ອງລາວໜ້ອຍໜຶ່ງເດີເອື້ອຍ. ໂດຍ. ເອື້ອຍກໍເປັນຄົນບ້ານນີ້ເລີຍບໍ່? ບໍ່. ຄົນທາງໃດເຈົ້າ? ຄົນວິລະ. ໂອ້ ທາງວິລະ ທາງວິລະພຸ້ນເຈົ້ານະ. ໂດຍ. ສ່ວນຫຼາຍຄົນວິລະນີ້ຊິເປັນຜູ້ໄທເດ້ແຕ່ເກົ່າ. ໂດຍ. ດຽວນີ້ກໍຜູ້ໄທ. ເຈົ້າກໍຜູ້ໄທບໍ່? ບໍ່ ຂ້ອຍລາວເທິງມາຢູ່ນຳຜູ້ໄທ. ອັນນີ້ນະບ້ານຜົວ. ໂດຍ. ໂອ້ ພີ່ນ້ອງເອີຍເນາະ ມາຢູ່ນຳ ໄປເອົາກັນແລ້ວຮຸບມາພີ້. ໂດຍ. ມາຕັ້ງຖິ່ນຖານນຳຜົວ. ໂດຍ. ເນາະ ຢູ່ວິລະພຸ້ນ ນີ້ເອື້ອຍເພິ່ນນີ້ ບ້ານເກີດເມືອງນອນ. ຢູ່ວິລະກໍຢູ່ນຳລູກສາວ ພໍ່ແມ່ກໍເສຍໝົດແລ້ວ. ເອື້ອຍນ້ອງກໍຍັງບໍ່ມີ ພໍ່ຜູ້ດຽວເລີຍ. ອໍ ກໍເລີຍເອົາພໍ່ຄົນນີ້. ອໍ ແຕ່ງກັນຈັກປີແລ້ວ? ເອົາກັນແຕ່ຈັກປີ? ໄດ້ 8 ປີແລ້ວ. 8 ປີແລ້ວກໍໄດ້ໝໍນີ້ເນາະ. ໂດຍ. ຜູ້ນີ້ 6 ປີ ພີ່ນ້ອງເອີຍເນາະ ຢູ່ກັນ 2 ປີໄດ້ມີລູກເນາະ. ໂດຍ. ເພິ່ນແຕ່ງມາເທົ່າໃດ? ເພິ່ນແຕ່ງເຈົ້າມາ? ກໍບໍ່ໄດ້ ຮະ? ກໍບໍ່ມີຄ່າຫົວ. ບໍ່ໄດ້ມີແຕ່ງມີຫຍັງ ມານຳກັນຊື່ໆນີ້. ໂດຍ. ໂອ້ ໄດ້ແຕ່ໝູຕົວໜຶ່ງ. ໄດ້ໝູຕົວດຽວແລ້ວມານຳກັນເລີຍ. ໂດຍ. ຂໍອະນຸຍາດຖາມເລື່ອງລາວເດີພີ່ນ້ອງ ທຳຄວາມຮູ້ຈັກກັນກ່ອນເນາະ. ໄປໝູເສຍຮີດໃຫ້ກັນໄດ້ມາເລີຍ. ໂດຍ. ຢູ່ບ້ານຫຍັງເອື້ອຍຢູ່ພຸ້ນ? ບ້ານວຽງ. ບ້ານວຽງ. ບໍ່ຄຳ ກາຍຢູ່ບໍ່ຄຳ. ໂອ້ ເລີຍບໍ່ຄຳໜ້ອຍໜຶ່ງ. ໂດຍ. ບ້ານວຽງ ເມືອງວິລະ. ໂດຍ. ເນາະ. ໂອ້ ໄກເລີຍຕະຫຼາດວິລະ. ໄປພໍ້ກັບລາວແລ້ວໄດ້ ອັນຜູ້ເປັນຜົວ ໄປເຈີກັນໄດ້ແນວໃດ? ລາວບອກ ລາວເປັນເອັດລົດ. ຮະ? ເປັນເອັດລົດ. ເປັນເອັດລົດ ເປັນແອັດລົດ. ໂດຍ. ລົດໂດຍສານນີ້ບໍ່? ໂດຍ. ລາວກໍໄປຢູ່ພຸ້ນ. ເປັນຈັ່ງໃດລູກ ເປັນຈັ່ງໃດ? ເຈັບ ຮ້ອນບໍ່? ໂດຍ. ໂອ້ ພັດລົມບໍ່ມີບໍ່? ບໍ່ມີ. ໄຟມີຢູ່ ໄຟເນາະ? ມີຢູ່ໄຟ. ວີວາບວາບຢູ່ພີ່ນ້ອງເອີຍ. ໂອ້ ລາວບໍ່ມີພັດລົມ. ຮ້ອນເດ້ລູກເນາະ. ຮ້ອນແຮງ. ໂອ້ຍ ກໍມີພັດລົມນີ້ມາສຽບນີ້ກໍໄດ້ແລ້ວນີ້ເນາະ. ໄດ້. ໄຟນີ້ໃຊ້ຟຣີພີ່ນ້ອງເອີຍ ໄຟເນາະ. ໝູ່ບ້ານນີ້ຖືວ່າໄດ້ສິດພິເສດຈາກສັນຍານເນາະ. ເພິ່ນມາຕັ້ງສັນຍານຢູ່ນີ້ແຫຼະ ເພິ່ນໃຫ້ໃຊ້ໄຟຟຣີເນາະ. ໄຟຟຣີ ນ້ຳຟຣີພີ່ນ້ອງເອີຍ. ແຕ່ວ່ານ້ຳນີ້ຢາກຂັດແຍ່ງກັນໜ້ອຍໜຶ່ງ ເພາະວ່າລ່າສຸດນີ້ເຫັນທາງຫົວໜ້າກຸ່ມເພິ່ນນີ້ບໍ່ຢາກໃຫ້ໃຊ້ນ້ຳວ່າຊັ້ນພີ່ນ້ອງເອີຍ. ວ່າຊິເປັ່ງນ້ຳໄປໃສ່ອ່າງນ້ຳໜອງງາມ ເພິ່ນວ່າເພິ່ນບໍ່ຢາກໃຫ້ເນາະ. ໂດຍ. ຈັກຊິວ່າຈັ່ງໃດ ດຽວຈັ່ງລົມກັນໃໝ່ເລື່ອງນັ້ນພີ່ນ້ອງເອີຍເນາະ. ເພາະວ່າມັນໃຊ້ຫຼາຍຄົນແຫຼະເນາະ ໃຊ້ຫຼາຍຄົນແລ້ວຫ່ວງມັນອັນນັ້ນກັນ. ເຈົ້າເວລານັ້ນກໍເອົາໄປອາບຢູ່ຫັ້ນບໍ່ ນ້ຳໃນ? ໂດຍ. ອ້າຍເນາະ ແບບນີ້ນະ ວີແບບນີ້ນະ ແຕ່ລະມື້ເນາະ. ວີແບບນີ້ແຫຼະ ມັນຮ້ອນນະ ແດດຫຼາຍ. ໂອ້ ແຮງ. ຄາວແບບນີ້ກໍວີ. ອ້າຍ ພີ່ນ້ອງ. ຄັນບໍ່ວີລາວນອນບໍ່ຫຼັບ. ຮ້ອນແຮງ. ພີ່ນ້ອງເອີຍ ມັນຮ້ອນ ອາກາດອ້າວເດ້ເນາະ ເດັກນ້ອຍເຈັບແດ່ບາດນີ້. ຕ້ອງໄດ້ພິດພັດໄດ້ວີແລ້ວພີ່ນ້ອງເອີຍເນາະ. ໂອ້ຍ ເນາະ ມາເຂົ້າເລື່ອງກັນຕໍ່ບາດນີ້ພີ່ນ້ອງ ເລື່ອງກ່ຽວກັບການຮັກສານ້ອງເພິ່ນເນາະ. ເອື້ອຍເດີ ຟັງ ຕັ້ງອົກຕັ້ງໃຈຟັງຈັບເຈື່ອເດີເນາະ. ເອົາ ອັນນີ້ສົມມຸດເນາະ ອັນ ບໍ່ແມ່ນສົມມຸດແລ້ວພີ່ນ້ອງເອີຍເນາະ ມາລົມກັບເອື້ອຍນີ້ແລ້ວ ແຕ່ວ່າບໍ່ພໍ້ອ້າຍເພິ່ນລະໄປແຫຼະເນາະ. ໂດຍ ລົມກັບເຈົ້າແລ້ວ ເຈົ້າໄປບອກກັບອັນຜູ້ເປັນຜົວເດີ ໂດຍ ເນາະ. ອັນ ເຮົາຢາກຖາມກ່ອນເນາະ ອັນ ຍິນດີທີ່ຈະໃຫ້ພວກເຮົາພາໄປຮັກສາຢູ່ບໍ່? ແມ່ນລະ. ຍິນດີຢູ່ເນາະ. ໂດຍ ພີ່ນ້ອງເອີຍ ຖາມກ່ອນ ຖາມຄວາມຕັ້ງ ອັນ ຄວາມພຶງພໍໃຈກ່ອນເນາະ. ໂດຍ ພວກເຮົາກະເປັນສະພານບຸນເພິ່ນໃຫ້ອີກທອດໜຶ່ງເນາະ ຜູ້ເພິ່ນມີກຳລັງຊັບຢູ່ທາງນອກພຸ້ນເນາະ ເພິ່ນສົ່ງມາໃຫ້ ພວກເຮົາກະຊິພາບັກຫຳນີ້ໄປປິ່ນປົວເນາະ. ໂດຍ ກະເຕັມໃຈເນາະເອື້ອຍເນາະ. ໂດຍ ເຕັມໃຈ ແລະ ຝາກອັນນີ້ແຫຼະພີ່ນ້ອງເອີຍ ຈັກເຊົາບໍ່ເຊົາກະໄປເນາະ. ໂດຍ ສູ້ນຳ ເຊົາກໍບໍ່ຮູ້ຄືກັນ. ເຮັດຈັ່ງໃດຊັ້ນພີ່ນ້ອງເອີຍ ກະຢາກຖາມທາງເອື້ອຍກັບຜູ້ເປັນຜົວກ່ອນຫັ້ນແຫຼະເນາະ. ສະໝັກໃຈເຕັມໃຈໄປເນາະເອື້ອຍເນາະ. ໂດຍ ພີ່ນ້ອງເອີຍ ແລ້ວກະມື້ນີ້ເນາະ ຊິຖືໂອກາດມາແຈ້ງງົບເນາະ ຫຼັງຈາກທີ່ຄລິບກ່ອນທາງບ່າວຈັນໄດ້ມາຖ່າຍເນາະ ໂດຍ ລົງໄປແລ້ວມີແມ່ໃຈດີຈາກພຸ້ນແຫຼະ ທາງຕ່າງປະເທດພຸ້ນເດີ. ໂດຍ ແມ່ເພິ່ນຊື່ແມ່ວັນ ສຸລິເພັດເນາະ. ໂດຍ ເປັນແມ່ຜູ້ທີ່ເຮັດກອກນົງກອກນ້ຳ ຊື້ແທ່ງນົງແທ່ງນ້ຳໃຫ້ນີ້ແຫຼະເນາະ. ລ້ຽງໝູລ້ຽງໄກ່ທີ່ວ່າເພິ່ນຊື້ໃຫ້ ເຮືອນນ້ອງຫົວຫຍອງກະແມ່ນ ເຮືອນຫ້ອງງາມກະແມ່ນເນາະ ແມ່ເພິ່ນຊ່ອຍ. ລ່າສຸດນີ້ເພິ່ນຝາກງົບໃນການພານ້ອງເພິ່ນໄປປິ່ນໄປປົວນີ້ເນາະ. ເພິ່ນມອບງົບໃຫ້ເງິນກີບເຮົາ 12 ລ້ານເດີເອື້ອຍເນາະ. ມີງົບໃນການຮັກສານ້ອງເພິ່ນແລ້ວ ຕອນນີ້ນຳບ່າວຈັນນີ້ມີຢູ່ 12 ລ້ານເດີ. ໂດຍ ມາມື້ແລງບອກຜົວເຈົ້ານຳ ໂດຍ ເນາະ ເພິ່ນມີງົບໃຫ້ຮັກສາບັກຫຳເຮົາແລ້ວຊັ້ນເດີ ໂດຍ ເນາະ. ດຽວຊິພາໄປປິ່ນໄປປົວຢູ່ຫວຽດເນາະ ທາງເພິ່ນບອກ. ອັນເຈົ້າກໍໄປບໍ່ມື້ວານໄປຫາໝໍ? ໄປ. ເພິ່ນວ່າແນວໃດ? ແພດໝໍເພິ່ນບອກໃຫ້ໄປຫວຽດບໍ່? ໂດຍ. ບອກໃຫ້ໄປຫວຽດ ຜ່າຕັດຢູ່ຫວຽດ. ນັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າເປັນເລື່ອງລາວດີໆເນາະ ແກ່ບັກຫຳເພິ່ນພີ່ນ້ອງເອີຍ. ມີງົບເນາະ ໃນການຮັກສານຳບ່າວຈັນ ແຈ້ງພີ່ແຈ້ງນ້ອງໄປເດີພີ່ນ້ອງເດີເນາະ ມີຢູ່ 12 ລ້ານກີບເນາະ. ແຕ່ວ່າງົບສ່ວນນີ້ຈັກຊິຄົງບໍ່ພໍ ຈັກຊິເຫຼືອ ກະດຽວແມ່ເພິ່ນຊິພິຈາລະນາຊ່ອຍ. ຖ້າສົມມຸດມັນເຫຼືອ ກະເພິ່ນຊິພິຈາລະນາຊ່ອຍແນວອື່ນເນາະ. ຖ້າມັນບໍ່ພໍ ກະຟັງເບິ່ງງົບນຳໝູ່ເພີ່ມເຕີມເນາະ. ທາງບ່າວຊຽງເພິ່ນກະແຈ້ງຄືກັນບໍ່? ໂດຍ ເພິ່ນວ່າມີເທົ່າໃດ? ລາວວ່າ ຄືອ້າຍວ່າຫັ້ນແຫຼະ ຄືນ້ອງວ່າຫັ້ນແຫຼະ. 2 ລ້ານບໍ່? ໂດຍ ອໍ ກໍເປັນ 14 ລ້ານນີ້ເດ້ນີ້ເນາະ. ພີ່ນ້ອງເອີຍ ໂອ້ ດີໃຈບໍ່ເອື້ອຍ? ດີໃຈບໍ່? ດີໃຈ ທີ່ຈະພານ້ອງເພິ່ນໄປປົວໄດ້ແລ້ວບັດນີ້. ໂດຍ. ແຕ່ກ່ອນບໍ່ມີເງິນເນາະ. ໂອ້ຍ ຄືບໍ່ພາເພິ່ນໄປຫາໝໍ? ໄປຫາໝໍກໍບໍ່ມີເງິນ ເບິ່ງໄປຫຼາຍໆ. ໂອ້ຍ ແມ່ເບິ່ງໜ້າມັນແບບນີ້ ມີແຕ່ພັດແຕ່ວີເບິ່ງແບບນີ້ ເຫັນນ້ອງ ເຫັນໄຫ້ນ້ອງເພິ່ນເຈັບກະເບິ່ງໄປຊີ້ແຫຼະ. ເບິ່ງໄປຊີ້ແຫຼະ ມັນໄຫ້ກໍໄຫ້ນຳມັນ. ພີ່ນ້ອງເອີຍ ກໍເຂົ້າໃຈເອື້ອຍເພິ່ນຢູ່ ມັນບໍ່ມີເນາະເອື້ອຍເນາະ. ຊິຊອກຫາແນວໃດເງິນຄຳ? ເງິນຄຳ ດຳແກ້ວບໍ່ມີ ຈັກຊິຊອກຫາແບບໃດ. ເຈັບ ນ້ອງເພິ່ນເຈັບກໍໄຫ້ ນ້ອງເພິ່ນໄຫ້ກໍໄຫ້ນຳເນາະ. ໄຫ້ນຳ ລູກໄຫ້ກໍໄຫ້. ຊິພີ່ນ້ອງເອີຍເນາະ ກະແຈ້ງໄປ. ອັນນີ້ບໍ່ລູກນັ້ນອີກຄົນໜຶ່ງນະ? ໂດຍ. ບັກຫຳເພິ່ນພີ່ນ້ອງເອີຍເນາະ ໃສ່ເສື້ອ ໃສ່ເສື້ອຢູ່ລູກ. ເອົາ ໃສ່ພີ່ນ້ອງເອີຍເນາະ ຈັກຊິເປັນຈັ່ງໃດກໍຕິດຕາມເບິ່ງນຳກັນເນາະ. ໂດຍ. ແຕ່ວ່າມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນຢາກມາໂອ້ມາລົມເນາະ ຢາກມາຊີ້ແຈງໃຫ້ FC ໄດ້ຮັບຮູ້ເນາະ. ໄດ້ລົມທາງບ່າວຊຽງເພິ່ນແລ້ວມື້ກີ້ນີ້ເນາະ ເພິ່ນໄດ້ເຂົ້າໄປໂອ້ລົມທາງຄລີນິກລາວຫວຽດເນາະ. ເພິ່ນວ່າຖ້າຄຳຊິນຳສົ່ງໄປແບບກະທັນຫັນ ໄປແບບປຸບປັບນີ້ ມັນຕ້ອງໄດ້ໃຫ້ທາງຊຸມເຈົ້ານະໄປເຊັນນາຍບ້ານ ໂດຍ ເດີ ເຊັນໃບຮັບຮອງ ໃບຢັ້ງຢືນວ່າຊຸມເຈົ້າຢູ່ບ້ານນີ້ແທ້ບໍ່ເນາະ. ແລ້ວກະສອງ ທາງຄລີນິກເພິ່ນບອກວ່າມັນຊ່ວງນີ້ຕິດທາງອື່ນຢູ່ເນາະ ຕິດເຂດອື່ນຢູ່ ແລະລົດທີ່ຈະນຳສົ່ງພາໄປນີ້ດ່ວນນີ້ບໍ່ໄດ້ວ່າຊັ້ນ ຍັງບໍ່ວ່າງ ໂດຍ ເນາະ. ແລ້ວກະຊ່ວງນີ້ມັນກະຕິດຫຼາຍໆຢ່າງແດ່ພີ່ນ້ອງເອີຍເນາະ. ໜຶ່ງມາກະໃກ້ຊິປີໃໝ່ລາວເນາະ. ໂດຍ ທາງທີມງານພວກເຮົານີ້ກະ ຖ້າຊິປະຊຸມເຈົ້າຢູ່ນຳແພດໂຮງໝໍກະບໍ່ໄດ້ເນາະ. ບໍ່ໄດ້. ເປັນອ່ານໜັງສືໄດ້ຢູ່ບໍ່ເຈົ້າ? ໂອ້ ຍອມ ຍອມແລ້ວໜັງສື. ແມ່ນ ໄດ້ລົມກັບທີມງານແຫຼະພີ່ນ້ອງເອີຍເນາະ. ຖ້າວ່າອັນນັ້ນ ພວກເຮົາກໍຊິໄດ້ກັບບ້ານຄືກັນຫັ້ນນະເນາະ. ໂດຍ ຕ້ອງໄປເມືອຢູ່ກັບຄອບກັບຄົວອີກເນາະ. ແຕ່ວ່າຖາມທາງແພດທາງໝໍເພິ່ນວ່າໃນນີ້ພີ່ນ້ອງເອີຍເນາະ ຖ້າວ່າຊິຝາກນ້ອງເພິ່ນໃຫ້ແພດໝໍດູແລ ແພດໝໍຊິວ່າຈັ່ງໃດວ່າຊັ້ນພີ່ນ້ອງເອີຍເນາະ. ໂດຍ ແພດໝໍເພິ່ນກໍບໍ່ຮັບປາກ ໂດຍ ເນາະ. ຕ້ອງມີທີມງານຢູ່ນຳ ຕ້ອງມີຄອບຄົວເພິ່ນຢູ່ນຳເນາະ. ໂດຍ ຖ້າເກີດວ່ານ້ອງເພິ່ນເປັນຫັ້ນເປັນນີ້ໄປແຫຼະ ຊິວ່າແນວໃດຊະ ເພິ່ນວ່າພີ່ນ້ອງເອີຍ ເພິ່ນບໍ່ຮັບຜິດຊອບເດ້ວ່າຊັ້ນ ຕ້ອງເບິ່ງນຳກັນເພິ່ນວ່າຫັ້ນນະ. ໂດຍ ແນວນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍເວົ້າມາກໍມີເຫດຜົນຢູ່ເນາະ ຊິຝາກເພິ່ນໄວ້ໃຫ້ນ້ອງເພິ່ນ ໃຫ້ເພິ່ນດູແລນ້ອງເພິ່ນລຳພັງ ເພິ່ນກໍບໍ່ຮັບປາກ ຕ້ອງມີທີມງານເຮົາຜູ້ໃດຜູ້ໜຶ່ງຕ້ອງກຳກັບຢູ່ນຳເນາະ. ມັນຕ້ອງແນວນັ້ນເພິ່ນວ່າ ຕ້ອງມີຜູ້ເບິ່ງນະ. ເພິ່ນກໍຢ້ານນ້ອງເພິ່ນເປັນຫັ້ນເປັນນີ້ ແລ້ວກໍຢ້ານວ່າແພດໝໍບໍ່ເບິ່ງບໍ່ແລອີກວ່າຊັ້ນນະພີ່ນ້ອງເອີຍເນາະ. ກະເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍເນາະ. ຊາໃຈແມ່ເພິ່ນນັ້ນຢາກໃຫ້ພາໄປມື້ອື່ນນີ້ ແຕ່ວ່າອັນນັ້ນແຫຼະບາດພີ່ນ້ອງເອີຍເນາະ ທາງໝູ່ຄູ່ເພິ່ນໂອ້ລົມກັນແລ້ວວ່າຊັ້ນ ວ່າຕ້ອງໄດ້ພຸ້ນແຫຼະ ຫຼັງປີໃໝ່ ໂດຍ ເນາະ ຖ້າຊິໃຫ້ສະດວກແທ້ ແມ່ນ ແພດໝໍເພິ່ນກໍວ່າ ຄຳວ່ານັ້ນກໍຊິໄດ້ນັດຄິວໄວ້ປະມານວັນທີ 16 17 ເນາະ. ຊ່ວງນັ້ນນະຊິເໝາະສົມ ເພາະວ່າທາງພວກເຮົາກໍຊິໄດ້ມາເບິ່ງມາແລນ້ອງເພິ່ນໄດ້ເຕັມທີ່ອີກເນາະ. ຍົກຕົວຢ່າງວ່າເອົານ້ອງເພິ່ນໄປປະໄວ້ແຫຼະ ຊິເມືອບ້ານຢູ່ນຳຄອບນຳຄົວພຸ້ນ ນ້ອງເພິ່ນໃຜຊິເບິ່ງເນາະ ເວົ້າງ່າຍໆ. ພໍ່ແມ່ກໍບໍ່ເປັນໜັງສື ຈັກຊິເຮັດແນວໃດບາດນີ້. ເຂົາບໍ່ເປັນໜັງສື ກໍມີແຕ່ວ່າແຈ້ງແນວນັ້ນແຫຼະຊະເອື້ອຍເນາະ. ໂດຍ ຈະໜ້າຊິເປັນຊ່ວງຫຼັງສົງການພຸ້ນແຫຼະເນາະ. ມີແຕ່ວ່າໃຫ້ນ້ອງເພິ່ນກິນຢາບຳລຸງ ທີ່ວ່າຊຽງເພິ່ນຈັດມາໃຫ້ຫັ້ນເນາະ ບັນເທົາຖ້າກ່ອນເນາະ. ໂດຍ ກະຕ່າງລ່ຳລໍຫຼາຍທາງນຳເນາະ. ໂດຍ ມື້ນີ້ວັນທີ 8 ທີ 7 ທີ 8 ພີ່ນ້ອງເອີຍເນາະ. ທີ 7 ທີ 8 9 10 11 12 3 4 15 ກໍປະມານອີກອາທິດໜຶ່ງ ໂດຍ ເນາະ. ອີກອາທິດໜຶ່ງກ່ອນ ຈັ່ງຊິພາໄປຊະພີ່ນ້ອງເອີຍ. ໂດຍ ເພາະວ່າມັນຈັ້ນຈໍ້ກັບປີໃໝ່ລາວແດ່ ແລ້ວກໍງານບຸນບັ້ງໄຟແດ່ ພີ່ນ້ອງເອີຍ. ແຖວບ້ານເຮົານີ້ກໍໄດ້ ໂດຍ ຖ້າຊິປະກໍປະບໍ່ໄດ້ ທາງນັ້ນກໍໄດ້. ໂດຍ ຊິພານ້ອງເພິ່ນໄປກ່ອນ ຊິໃຫ້ແພດໝໍເພິ່ນດູແລໃຫ້ ກໍແພດໝໍເພິ່ນກໍບໍ່ຮັບປາກ. ຈັ່ງໃດກໍມີແຕ່ລໍນຳກັນເນາະ ສະເອື້ອຍເດີ. ໂດຍ ເນາະ ເຮັດທີ່ໄດ້ຊະພີ່ນ້ອງເອີຍ ຢາກໃຫ້ເປັນເລັ່ງດ່ວນຢູ່ ແຕ່ວ່າກໍໜຶ່ງມາກໍຢ້ານງົບນີ້ແດ່ ແລ້ວກໍໜຶ່ງມາກໍຢ້ານເວລາເນາະ ເວລານີ້ແຫຼະພີ່ນ້ອງສຳຄັນ. ເອົາ ມາແຈ້ງເຈົ້າສ່ຳນີ້ເດີສະເດີ. ໂດຍ ແຈ້ງອັນປ້າລຸງ ຍາດຕິພີ່ນ້ອງເຈົ້າໄວ້ເດີ. ໂດຍ ເນາະ ກະກຽມກັນໄວ້ພີ່ນ້ອງເອີຍເນາະ. ເຫັນທາງບ່າວຊຽງເພິ່ນກຳລັງໄປຊື້ທີ່ນອນທີ່ຫຍັງມາເພີ່ມໃຫ້ອີກຢູ່ເນາະ. ຖ້າເປັນໄປໄດ້ ໂອ້ຍ ຢາກໄດ້ພັດລົມເດ້ມາໃຫ້ເນາະ ມັນຮ້ອນເນາະ. ຮ້ອນ ເນາະລູກເນາະ. ເອົາ ມີແຕ່ວ່າຢາກໃຫ້ເອື້ອຍເນາະ ນົບມືຂຶ້ນ ໂດຍ ຂອບໃຈແມ່ເພິ່ນແດ່ນີ້. ໂດຍ ໃຫ້ໂດຍ ໃຫ້ໂຊກໃຫ້ໝານ ແມ່ວັນ ສຸລິເພັດເດີ ຊື່ເພິ່ນ. ວ່າ ແມ່ວັນເອີຍ ຊັ້ນເນາະ. ແມ່ວັນເອີຍ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ເຈັບບໍ່ລູກ ເປັນຈັ່ງໃດ? ໂອ້ຍ ບໍ່ເປັນຫຍັງລູກ ບໍ່ເປັນຫຍັງເນາະ. ຮ້ອນບໍ່? ໂອ້ຍ ພັດລົມ ດຽວຊິບອກບ່າວຊຽງເພິ່ນກ່ອນຊັ້ນ ໃຫ້ຊື້ພັດລົມມາເນາະ. ເພິ່ນມີງົບອັນຊື້ອັນຜ້າຫົ່ມຜ້າແພຢູ່ ດຽວຊິໃຫ້ເພິ່ນຊື້ພັດລົມມາໃຫ້ນະລູກເດີ. ຮ້ອນເນາະ. ຢາກໄດ້ຢູ່ບໍ່ພັດລົມ ເອົາບໍ່? ຢາກໄດ້ພັດລົມ ມີໄຟຢູ່ພີ່ນ້ອງເອີຍເນາະ ແຕ່ວ່າບໍ່ມີພັດລົມ. ນອນຮ້ອນ ນອນຮ້ອນ. ດຽວລາວບ່າວຊິບອກບ່າວຊຽງໃຫ້ເດີ. ເອົາ ເຈັບໆ ພີ່ນ້ອງເອີຍເນາະ. ເຂັ້ມແຂງ ເຂັ້ມແຂງນະລູກເດີ ສູ້ໆເດີເນາະ. ທາງພວກອ້າຍຍັງຫາທາງວິທີຫາທາງຊ່ອຍເຈົ້າຢູ່ພີ່ນ້ອງເອີຍເນາະ. ຍິນດີທີ່ໄດ້ເປັນສະພານບຸນໃຫ້ພີ່ນ້ອງເອີຍ ທາງບ່າວຈັນກໍໄດ້. ເອົາ ທາງບ່າວຈັນລາກ່ອນເດີເອື້ອຍເດີ. ສະບາຍດີເບິ່ງຫາມ. ຂອບໃຈເດີແມ່ເດີຊັ້ນເນາະ. ເວົ້າເປັນບໍ່? ຂອບໃຈເດີຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ເປັນຄົນສະຫຼາດຢູ່ເນາະ ຄົນຫຼັກແຫຼມຢູ່ ແຕ່ວ່າລາວບາດເຈັບກ່ອນພີ່ນ້ອງເອີຍເນາະ. ໂອ້ຍ ເອົາ ພົບເຈີກັນໃໝ່ອີກແລ້ວກັນພີ່ນ້ອງເນາະ. ທາງມື້ນີ້ກໍທາງບ່າວຈັນມາແຈ້ງງົບໃນການຮັກສາເນາະ ມີແລ້ວພີ່ນ້ອງເອີຍເນາະ 12 ລ້ານເດີພີ່ນ້ອງເອີຍເນາະ. ແມ່ວັນ ສິລິເພັດ ເພິ່ນຊ່ວຍນ້ອງເພິ່ນໃນງົບ 12 ລ້ານກີບເນາະພີ່ນ້ອງເນາະ. ກະໄປລຸ້ນໄປເບິ່ງນຳກັນອີກວ່າໝູ່ເພື່ອນເພິ່ນຊິມີເທົ່າໃດເນາະ. ແຕ່ວ່າເວລາເດີພີ່ນ້ອງເອີຍເນາະ ອັນເວລາກາລະເວລານີ້ແຫຼະບໍ່ເໝາະສົມເດ້ ວ່າຊິພານ້ອງເພິ່ນໄປໂລດນີ້ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ໂອ້ລົມກັນກ່ອນເນາະ. ຊິເປັນຈັ່ງໃດກະຕິດຕາມກັນຄລິບໜ້າແລ້ວກັນພີ່ນ້ອງເນາະ. ຊີ້ແຈງ ແລກຄວາມຄິດຄວາມເຫັນກັນເດີພີ່ນ້ອງເນາະ. ຖ້າວ່າຊິຖິ້ມຊິປະນ້ອງເພິ່ນໄວ້ນຳແພດນຳໝໍກະຢ້ານມັນບໍ່ຄື ເພາະວ່າຖ້າພໍ່ແມ່ເພິ່ນເປັນໜັງສົງໜັງສືໄຄແດ່ພີ່ນ້ອງເອີຍເນາະ. ອັນນີ້ບັດບໍ່ໄດ້ຈັກຫຍັງວ່າຊັ້ນ. ຈັ່ງໃດກະຂໍເວລາເດີພີ່ນ້ອງເດີເນາະ. ອີກອາທິດໜຶ່ງເນາະ ຊິໄດ້ນຳສົ່ງນ້ອງເພິ່ນໄປຮັກສາ ໄດ້ລົມກັບບ່າວຊຽງ ແລ້ວກະທາງທີມງານແລ້ວ ແລ້ວກະໄປລົມກັບແພດໝໍເພິ່ນແລ້ວ. ແພດໝໍເພິ່ນກໍວ່າ ຕ້ອງໄດ້ມີທີມງານຢູ່ກຳກັບນຳບໍ່ໃຫ້ຂາດເດີວ່າຊັ້ນເນາະ. ຖ້າຊິປ່ອຍໃຫ້ແພດໝໍດູແລແບບໃຫ້ນີ້ ໃຫ້ເພິ່ນບໍ່ຮັບປາກເດ້ວ່າຊັ້ນພີ່ນ້ອງເອີຍເນາະ. ເພິ່ນເປັນກົດຂອງທາງໂຮງໝໍເນາະ ເພິ່ນກໍຢ້ານແບບວ່າເກີດອີ່ຫຍັງຜິດພາດຫຍັງມາໄດ້ ສະຕິເພິ່ນໄດ້ວ່າຊັ້ນພີ່ນ້ອງເອີຍເນາະ. ກະໃຫ້ເບິ່ງນຳກັນວ່າຊັ້ນ. ເອົ້າ ຈັ່ງໃດກະເນາະ ລ່ຳລໍແລ້ວພີ່ນ້ອງເອີຍເນາະ. ກົດກໍອົດກໍຍື່ນ ຫາກຊິໄດ້ຖອນຄຳເນາະພີ່ນ້ອງເນາະ. ຈັ່ງໃດ ໄດ້ແລ້ວພີ່ນ້ອງເອີຍເນາະ ໄປແຈ້ງງົບໃນການຮັກສານ້ອງເພິ່ນເນາະ. ເອົ້າ ສາທຸເດີແມ່ເດີເນາະ ຢູ່ດີມີແຮງ. ເອົ້າ ມື້ນີ້ທາງບ່າວຈັນຂໍໂຕກ່ອນ ເຈີກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ທັກທາຍສະບາຍດີສ່ຳນີ້ ສະບາຍດີ.